ສະບາຍດີທຸກຄົນ ສະຫວັດດີຄັບ. ມື້ນີ້ຊ່າງໂຢພາມາເບິ່ງພິນຕົ້ນແບບນະ. ນີ້ເຮົາຍັງບໍ່ໄດ້ເກັບລາຍລະອຽດ ຍັງບໍ່ໄດ້ປັບແຕ່ງຮູບຊົງເດີທຸກຄົນເດີ. ກໍຈະປະມານນີ້ຄ່າວໆເນາະ. ອັນນີ້ຈະເປັນພິນເຮັດຕົ້ນແບບໜ່ວຍແລກເນາະ ເປັນພິນຂະໜາດນ້ອຍເດີສຳລັບໂຕນີ້ ແລະ ເຮົາຈະເຮັດເປັນພິນ ໂຕນີ້ຈະເຮັດເປັນພິນຫົກສາຍເດີທຸກຄົນເດີ. ຖ້າໃຜມອງພາບບໍ່ອອກ ກະໃຫ້ຄິດເໝືອນກີຕາ 12 ສາຍ ກະປະມານນັ້ນເນາະ ຄ້າຍໆ ອອກມາໃນລັກສະນະແບບນັ້ນເນາະ. ສຳລັບພິນໂຕນີ້ ເຮົາຈະເຮັດອອກມາປະມານນັ້ນ. ຮັບຮອງວ່າໃນປະເທດລາວແທບຈະບໍ່ມີ ແທບຈະບອກໄດ້ເລີຍວ່າໜ້າຈະເປັນໜຶ່ງໜ່ວຍ ໜຶ່ງດຽວໃນປະເທດລາວ ສຳລັບພິນລັກສະນະແບບນີ້. ໄມ້ຫຼັງມັນຈະເປັນໄມ້ກະລຶມ ແລ້ວກະໄມ້ໜ້າກໍຈະເປັນໄມ້ກະລຶມ ສ່ວນທາງດ້ານຂ້າງ ແລ້ວກະຄໍນີ້ມັນຈະຕິດກັນເດີ ຈະເປັນໄມ້ກະເດົາ. ສຳລັບຜູ້ໃດສົນໃຈເດີ ສາມາດສອບຖາມເບິ່ງໄດ້ເດີ ທັກເຂົ້າມາສັ່ງເຮັດໄດ້ ທັກມາຈອງ. ສ່ວນໜ່ວຍນີ້ມີຄົນຈອງແລ້ວເດີທຸກຄົນເດີ. ສຳລັບລຸ້ນນີ້ເປັນພິນ ຖ້າເປັນພິນຫົກສາຍທີ່ເຮົາກຳລັງຈະເຮັດນີ້ນະ ລາຄາເລີ່ມຕົ້ນທີ່ປະມານ 2 ລ້ານເດີທຸກຄົນເດີ. ໂອເຄ ຖ້າໃຜສົນໃຈຢາກຈະລອງສິ່ງໃໝ່ໆ ສິ່ງແປກໆໃໝ່ໆ ກະສາມາດມາສັ່ງກັບຊ່າງໂຢ ສັ່ງຊ່າງໂຢເຮັດໄດ້ເດີທຸກຄົນເດີ. ຮັບປະກັນ ຮັບປະກັນວ່າຈະຕິດໃຈ ທັງເລື່ອງຄວາມແປກ ແລະກະຄວາມແຕກຕ່າງ ແລະກະຄວາມໃໝ່ນະ ທີ່ ແລະກະຜະລິດໜ້າຈະບໍ່ຄ່ອຍມີຄົນທີ່ເຮັດແບບນີ້ ບໍ່ຄ່ອຍມີນະ ອາດຈະມີ ແຕ່ວ່າໜ້າຈະບໍ່ຫຼາຍ. ຖືວ່າ ຖ້າໃຜສັ່ງໄປນີ້ກະຈະເປັນຜູ້ທີ່ຄອບຄອງພິນທີ່ວ່າແປກໃໝ່ ແທບຈະເປັນໜຶ່ງດຽວໃນປະເທດ ປະມານນີ້ກໍວ່າໄດ້ເນາະ. ໂອເຄ ສຳລັບໃຜສົນໃຈກະທັກມາເດີທຸກຄົນ ຕິດຕໍ່ໄດ້ທາງເຟສບຸກ ໂຢຊ່າງກີຕາ ຫຼືວ່າໂຢໂຢກີຕາແຮນເມດ ແລະກະຕິກຕັອກ ກະໂຢຊ່າງກີຕາ ແລ້ວ ວັອດແອັບ 78916217 ນະທຸກຄົນ ສາມາດເຂົ້າໄປຕິດຕາມເບິ່ງຜົນງານໄດ້ທຸກຊ່ອງທາງ ແລະກະຕິດຕໍ່ໄດ້ທຸກຊ່ອງທາງເດີທຸກຄົນເດີ. ໂອເຄ.